ອັນນີ້ກໍເຮັດຄືກັນ. ກາບທັກທາຍສະບາຍດີເໝິດສູ່ຄູ່ສູ່ຄົນ ເຂົ້າສູ່ຊ່ອງອາເອື້ອຍ. ສຳລັບຕອນເຊົ້າມື້ນີ້ ຂ້ອຍກະຊິເຂົ້າໄຮ່ ກໍຄືໄຮ່ເກົ່າ ໄຮ່ທີ່ໃກ້ຕີນພູ ເພາະວ່າດົນແລ້ວເຮົາບໍ່ໄດ້ຂຶ້ນ. ຢູ່ໄຮ່ເກົ່ານັ້ນກະເຮົາໄດ້ປູກໄວ້ຢາສູບ ໝາກອຶ ໝາກໜາມ ແຕ່ບໍ່ຮູ້ວ່າພືດຜັກທີ່ເຮົາປູກໄວ້ມັນຍັງຫຼືບໍ່ ເພາະວ່າເຮົານີ້ບໍ່ໄດ້ຂຶ້ນໄປເບິ່ງແລ້ວ. ແລະ ໂອເຄ ທຸກຄົນມີແຕ່ຕິດຕາມເບິ່ງຕິດຕາມຊົມນຳເຮົາແບບຍາວໆເລີຍ. ແຍກທາງທີ່ເຮົາເຂົ້າໄຮ່ຂອງເຮົາກະຮົກແລ້ວ ເພາະວ່າສ່ວນນ້ອຍຄົນທີ່ໄດ້ໄປທາງນີ້ ຄັນມັນທີ່ເຂົາປູກໄວ້ຢູ່ເທິງເບິດນີ້ ບໍ່ມີໃຜໄປ. ປ້າ ທາງນີ້ຮົກແຮງ ດົນແລ້ວເຮົາບໍ່ໄດ້ຂຶ້ນໄຮ່. ຕອນນີ້ເຮົາມາກະຮອດໄຮ່ແລ້ວ ເສັ້ນທາງນີ້ຮົກຂະໜາດ. ໂສ້ງເສື້ອຂອງເຮົານີ້ປຽກເບິດ ເພາະວ່າທາງມັນຮົກ. ດົນແລ້ວເຮົາບໍ່ໄດ້ມາ ຫຍ້າກໍຂຶ້ນຫຼາຍ. ເຮົາໄດ້ຈັບຈັກຈັ່ນອີກ ຖືກເຂົາຢຽບ. ມັນຍັງມີຢູ່ ຢາສູບທີ່ເຮົາປູກ ໝາກໜາມກັບໝາກອຶ. ດົນແລ້ວເຮົາບໍ່ມາ ຄິດວ່າສັດນີ້ເຂົ້າມາກິນແລ້ວ ສຸດທ້າຍນີ້ຍັງ. ໝາກພິກກໍກຳລັງມີໝາກ. ແຕ່ຍັງບໍ່ທັນສຸກ. ຮົາຄິດນີ້ສັດເຂົ້າໄປກິນແລ້ວ ສຸດທ້າຍນີ້ຍັງ ໂຕແກ່ນີ້ເຮົາເກັບເບິດ. ແຄມນີ້ເຮົາຕ້ອງທາງອອກຫຍ້າ. ເຮົາເກັບໃບຢາສູບແລ້ວນີ້ ເຮົາຊິໄປຊອກເກັບຍອດໝາກອຶອີກ. ໃບຢາສູບກໍເຮົາໄດ້ແຕ່ສ່ຳນີ້ນະ. ໝາກອຶຂອງເຮົານີ້ກຳລັງມັນງາມ ແຕ່ວ່າໝາກມັນຍັງບໍ່ທັນມີ. ປ້າ ຍອດໝາກອຶນີ້ງາມຄັກງາມແນ່. ຍອດໝາກອຶນີ້ໂຄດງາມເລີຍ ກຳລັງມັນຂຶ້ນ. ເຮົາເອົາຍອດຂອງມັນແລ້ວນີ້ ເຮົາຖາງຫຍ້າອອກບ່ອນແຄມ. ຖາງຫຍ້າຕາມແຄມກະແລ້ວ ແຕ່ເຮົາຊິເກັບເອົາໝາກເຜັດອີກ. ໝາກເຜັດນີ້ຍັງບໍ່ທັນສຸກ ແຕ່ວ່າເຮົາເກັບເລີຍເນາະ ຢ້ານວ່າເຮົາດົນໆເທື່ອໜຶ່ງເຮົາມານີ້ ຢ້ານມັນສຸກກ່ອນ. ໝາກເຜັດນີ້ ໝາກສຸກນີ້ບໍ່ມີພໍໜ່ວຍ ໄດ້ແຕ່ໝາກດິບ. ແລະຕໍ່ໄປນີ້ເຮົາຊິຍັດຢາສູບອີກ. ສ່ວນຢາສູບນີ້ເຮົາຊິຍັດເບື້ອງລຸ່ມ ແລະເອົາໃບໄມ້ມາປົກອີກ ຈຶ່ງຍັດຍອດໝາກອຶ ເພາະວ່າຢາສູບນີ້ມັນຂົມ. ເຮົາຍັດແລ້ວແບບນີ້ນີ້ ເຮົາຊິເອົາໃບໄມ້ອີກມາປົກເບື້ອງເທິງ. ຍອດໝາກອຶນີ້ ເຮົາຍັດເບື້ອງນີ້. ເຮົາຍັດຍອດໝາກອຶແລ້ວນີ້ ເຮົາຊິໄປເອົາໃບຂອງມັນເອງ, ໃບໂຕແກ່ໆນີ້ ເຮົາປົກເບື້ອງເທິງ ເພື່ອບໍ່ໃຫ້ມັນຫ່ຽວ. ປ້າ ເຮັດຫູໜູ ເຮົາກິນໄດ້. ເສຍດາຍເຮົາມາບໍ່ທັນ ມັນເນົ່າ. ເກັບເອົາ ໂຕໃດບໍ່ເນົ່ານີ້ເຮົາເກັບເອົາ. ອັນນີ້ກໍເຫັດຄືກັນ ແຕ່ວ່າເຫັດຊະນິດນີ້ນີ້ເຂົາບໍ່ກິນ. ເຮົາໄດ້ເຫັນກໍມີແຕ່ເຫັດຫູໜູຫັ້ນແຫຼະ ເຫັດແນວອື່ນນີ້ບໍ່ມີ. ໄດ້ເນົ່ານີ້ເຮົາບໍ່ເກັບເອົາ ແຕ່ຍັງບໍ່ທັນເນົ່ານີ້ເຮົາເກັບ. ເຮົາໄດ້ເຫັດກະໄດ້ບໍ່ຫຼາຍ ສ່ຳມີອາຫານກິນ ໄດ້ກະມີແຕ່ເຫັດຫູໜູ. ຕໍ່ໄປກະມີແຕ່ເຮົາຊິຍ່າງກັບ ເພາະວ່າເຮົາເກັບພືດຜັກກັນແລ້ວ. ເຮົາຍ່າງເມືອຕາມປ່າ ເພາະວ່າຈຸດປະສົງນີ້ເຮົາຢາກເຂົ້າໄປຫາສວນໝາກນັດຂອງເຮົາ ແຕ່ບ່ອນນີ້ນີ້ບໍ່ມີທາງ ເຮົາບຸຕາມປ່າເລີຍ. ເຮົາຢາກກິນໝາກນັດ ກະຈຳເປັນຕ້ອງໄດ້ເຂົ້າໄປຫາ. ຍາກສຸດເລີຍ ບໍ່ມີທາງ. ບໍ່ຮູ້ວ່າເຮົາຊິອອກຢູ່ໃສນີ້. ແທ້ແນ່ບ່ອນເຮົາຍ່າງລົງນີ້ມັນມີໄຟໄໝ້ປ່າ ບໍ່ຄ່ອຍຮົກປານໃດ. ຖ້າວ່າໄຟບໍ່ໄໝ້ນີ້ ໜ້າຈະຮົກຫຼາຍ. ສົງໄສວ່າມີໄຮ່ຢູ່ລຸ່ມ. ປ້າ ມີໄຮ່ອີ່ຫຼີ ຖືເຂົ້າໄປບ່ອນໄຮ່ຂອງເຂົາເຈົ້າ. ສຸດທ້າຍນີ້ເຂົາຖາງໄຮ່ຢູ່ນີ້ ເຮົາກໍບໍ່ເຄີຍໄປຄືກັນ. ເຂົາປູກມັນ. ເຂົາເສຍຫຍ້າກໍແລ້ວ. ເຂົ້າກໍຂຽວດີ. ເຮົາດຶງເອົາໜໍ່ຂ່າອີກ. ເຮົາໄດ້ໜໍ່ຂ່າກະສ່ຳມີອາຫານຕອນແລງ. ເບື້ອງລຸ່ມນີ້ມີເຂົາປູກກະໂພດ ສ່ວນເບື້ອງເທິງນີ້ເຂົາບໍ່ໄດ້ປູກ ແຕ່ເຂົ້ານີ້ງາມ. ຖຽງໄຮ່ ຈ້າ ກະຜັກທີ່ເຂົາມຸງເບື້ອງເທິງນີ້ມັນຜຶອອກເບິດ ສົງໄສວ່າຝົນຕົກມື້ວານນີ້ ວ່າວານນີ້ນີ້ຝົນຕົກໜັກ. ເຮົາຊິນັ່ງພັກຢູ່ຖຽງນີ້ກ່ອນ ນັ່ງປອກຍອດຂ່າ. ຢູ່ຖຽງນີ້ເຂົາບໍ່ໄດ້ໄວ້ຫຍັງ ມີແຕ່ຜ້າຢາງຜືນໜຶ່ງເຂົາແຕ່ງໄວ້. ເຮົາປອກໜໍ່ຂ່າກະລຽບຮ້ອຍນະ ໄດ້ແຕ່ສ່ຳນີ້ ສ່ຳເຮົາເມືອຕຳແຈ່ວ. ເບື້ອງນີ້ນີ້ເຂົາປົກກັບຜ້າຢາງ ສົງໄສວ່າມັນຮົ່ວ ເຂົາຈຶ່ງເອົາຜ້າຢາງມາປົກ. ເຮົາອອກເມືອແຕ່ຖຽງຂອງເຂົາເຈົ້າ. ເຂົາປູກກະໂພດ ປູກຖົ່ວດິນ. ເບື້ອງແຄມນີ້ເຂົາປູກໝາກແຕງ ໝາກອຶ. ເຮົາແວະຂຶ້ນໄປເບິ່ງໝາກນັດອີກ. ຈ້າ ໝາກນັດຂອງເຮົາກະສຸກພໍດີ. ເຮົາເອົາໝາກຂອງມັນແລ້ວນີ້ ໃບນີ້ເຮົາຕັດຖິ້ມ. ລວມທັງໝົດນີ້ເຮົາໄດ້ໝາກນັດນີ້ຫ້າໜ່ວຍ ໂຕສຸກແລ້ວ ຫ້າໜ່ວຍນີ້ ໜ່ວຍໜຶ່ງນີ້ເຮົາກິນ ສີ່ໜ່ວຍນີ້ເຮົາເອົາເມືອບ້ານ ເຮົາກິນໜ່ວຍນ້ອຍ. ຫວານ. ເຮົາກິນໝາກນັດແລ້ວ ເຮົາກະຍັດ ສ່ວນໝາກນັດນີ້ເຮົາຍັດເບື້ອງລຸ່ມ ຍອດໝາກອຶນີ້ເຮົາເອົາອອກກ່ອນ. ເຮົາຍັດພືດຜັກຂອງເຮົາກະລຽບຮ້ອຍ ມີແຕ່ເຮົາຊິຍ່າງກັບບ້ານ ເພາະວ່າຕອນນີ້ກະເວລາ 12 ໂມງ. ແຕ່ສຳລັບຄລິບນີ້ກະໜ້າຊິຈົບລົງຢູ່ນີ້ເລີຍ. ຕ້ອງຂອບອົກຂອບໃຈທຸກທ່ານທີ່ເຂົ້າມາເບິ່ງມາຊົມຕັ້ງແຕ່ຕົ້ນຈົນຈົບ. ຖ້າມັກຄລິບນີ້ກໍຢ່າລືມຝາກກົດໄລ, ຖ້າຖືກໃຈກໍຢ່າລືມຝາກກົດແຊນະ ເພື່ອມີກຳລັງໃຈໃຫ້ຂ້ອຍໄດ້ເຮັດຄລິບຕໍ່ໆໄປ. ຂໍຂອບໃຈ. ບາຍບາຍ, ເຈີກັນໃນຄລິບຕໍ່ໄປ.